ອາຈານ ແລະ ໝູ່ເພື່ອນ. ມື້ນີ້ນ້ອງມາອະທິບາຍລາຍງານຈິດຕະວິທະຍາ ກຸ່ມ 1 ບົດທີ 1 ແລ້ວກະລາຍຊື່ອັນນີ້ກໍຄືເປັນລາຍຊື່ຂອງຄົນທີ່ເຮັດບົດລາຍງານ. ເຊິ່ງນ້ອງໄດ້ທຳໜ້າທີ່ຮັບຜິດຊອບຂໍ້ 1 ກໍຄືຂໍ້ 1 ນີ້ເນາະ ມັນຊິເວົ້າເລື່ອງໃນອະດີດຈິດຕະວິທະຍາ ກໍຄືຖືກເຊື່ອມໂຍງກັບວິນຍານ ແລະ ໄດ້ເປັນແນວຄິດຂອງທາງປັດຊະຍາ. ນັກປັດຊະຍາເປັນຊື່ວ່າ ປາໂຕ ແລະ ອາຣິສໂຕໂຕ ເຊິ່ງວ່າຄວາມຄິດຈິດຕະວິທະຍານີ້ມີຄວາມເຊື່ອກ່ຽວກັບວິນຍານ. ໄລຍະຕໍ່ມາກໍຄືມີແນວການເຊື່ອມໂຍງຄວາມຄິດທີ່ທັນສະໄໝເນາະ. ຄົນບູຮານເຊື່ອວ່າວິນຍານມີຢູ່ຈິງ. ໄລຍະຕໍ່ມາອີກກໍຄືເປັນຊ່ວງໄລຍະຂອງທ່ານ ຈອນ ລັອກ ນັກປັດຊະຍາ ລາວໄດ້ຄົ້ນພົບວ່າ ກ່ຽວກັບຈິດຕະວິທະຍານີ້ ເຮົາສາມາດສັ່ງສົມເປັນຄວາມຄິດ ປະສົບການໃນຊີວິດໄດ້ ກໍຄືສາມາດນຳມາໝູນໃຊ້ໃນຊີວິດຈິງໄດ້ເນາະ. ແລ້ວກໍຄືຄວາມໝາຍຂອງຈິດຕະວິທະຍາແມ່ນມີຄວາມກ່ຽວກັບຈິດໃຈ ແລະ ພຶດຕິກຳຂອງມະນຸດ, ສາມາດຮູ້ ສາມາດຄິດ ມີຄວາມຄິດ ມີຄວາມຮູ້ ແລະ ປະພຶດຕົວໃນທາງທີ່ດີໄດ້. ຖ້າສົມມຸດວ່າແນວຄິດໃນສະຖານະການຕ່າງໆ ສາມາດນຳມາໃຊ້ໃນຊີວິດປະຈຳວັນໄດ້ເລີຍ. 1.3 ຄຸນປະໂຫຍດຂອງວິຊາຈິດຕະວິທະຍາ. ວິຊາຈິດຕະວິທະຍານັບມື້ນັບມີບົດບາດເຂົ້າໃນການໃຊ້ຊີວິດຂອງສັງຄົມເຮົາ ໂດຍເຫັນຈາກຫຼາຍໆສະຖາບັນ ເພິ່ນໄດ້ກຳນົດເອົາວິຊາຈິດຕະວິທະຍານັ້ນເປັນວິຊາພື້ນຖານ ເພື່ອໃຫ້ຜູ້ຮຽນໄດ້ສຶກສາ ແລະ ປະກອບເຂົ້າໃຊ້ໃນວຽກງານດັ່ງນີ້. ໜຶ່ງ ຊ່ວຍໃຫ້ເຂົ້າໃຈເຖິງທຳມະຊາດຂອງມະນຸດ, ເລື່ອງອາລົມ, ເລື່ອງຄວາມຕ້ອງການ, ທັດສະນະຄະຕິ, ການປັບໂຕກັບທຳມະຊາດ ແລະ ອື່ນໆ. ສອງ ຊ່ວຍໃຫ້ຄົນເຮົາສາມາດວິເຄາະ, ທຳຄວາມເຂົ້າໃຈກັບຕົນເອງໃຫ້ດີຂຶ້ນ ເພື່ອໃຫ້ຮູ້ເຖິງຄວາມສາມາດ, ຄວາມຖະໜັດ ແລະ ບຸກຄະລິກຂອງຕົນເອງ. ສາມ ຊ່ວຍໃຫ້ຜູ້ຮຽນເຂົ້າໃຈເຖິງເຫດຜົນ ແລະ ບັນຫາເບື້ອງຫຼັງຂອງພຶດຕິກຳມະນຸດ. ສີ່ ໃນຂອບເຂດຂອງການຮຽນການສອນ ແມ່ນມີການໃຫ້ຄຳປຶກສາໃນສະຖາບັນການສຶກສາ ເພື່ອໃຫ້ນັກຮຽນມີການດຳເນີນຊີວິດຢ່າງເໝາະສົມ. ຫ້າ ໃນຂອບເຂດຂອງອຸດສາຫະກຳ ແມ່ນການໃຊ້ແບບທົດລອງສະຕິປັນຍາ ແລະ ຄວາມຖະໜັດ ເພື່ອໃຫ້ຜູ້ສະໝັກງານນັ້ນສາມາດຈັດຕຳແໜ່ງໄດ້ຢ່າງເໝາະສົມ. ຫົກ ໃນຂົງເຂດຂອງພາກລັດ ແມ່ນໃຊ້ຄວາມຮູ້ຈິດຕະວິທະຍາເຂົ້າໃນການຄັດເລືອກລັດຖະກອນ, ການຈັດຕຳແໜ່ງ, ພາລະບົດບາດ ແລະ ຄວາມສາມາດຂອງແຕ່ລະບຸກຄົນຢ່າງເໝາະສົມ. ຂໍ້ຕໍ່ໄປ 1.4 ຈຸດມຸ່ງໝາຍການສຶກສາຂອງວິຊາຈິດຕະວິທະຍາ. ວິຊາຈິດຕະວິທະຍານັ້ນ ເພິ່ນໄດ້ແບ່ງອອກເປັນສາມຈຸດມຸ່ງໝາຍໃຫຍ່ຄື ໜຶ່ງ ເພື່ອຄວາມຮູ້, ຄວາມເຂົ້າໃຈ, ສອງ ເພື່ອການສຶກສາກັບທັດສະນະຄະຕິ, ຄວາມສາມາດ ແລະ ສຸດທ້າຍ ສາມ ເພື່ອການສຶກສາກ່ຽວກັບທັດສະນະຄະຕິ. ແລະ ນ້ອງມາອະທິບາຍຂໍ້ຕໍ່ໄປນີ້ ຂໍ້ທີ 2 ກຸ່ມແນວຄິດຕ່າງໆຂອງຈິດຕະວິທະຍາ. ເລີ່ມປະມານປີ 1879 ເມື່ອວິວັດການຈິດຕະວິທະຍາເລີ່ມເຮັດແມ່ນວິທະຍາສາດ ມີນັກຈິດຕະວິທະຍາຫຼາຍກຸ່ມທີ່ອະທິບາຍແນວຄິດຕ່າງໆ ແລະ ວິທີການສຶກສາການເຮັດວຽກຂອງຈິດໃຈ. ຂໍ້ 2.1 ທິດສະດີໂຄງສ້າງ. ທິດສະດີໂຄງສ້າງແມ່ນແນວຄິດທີ່ເນັ້ນການສຶກສາໂຄງສ້າງພາຍໃນຂອງຈິດໃຈ. ພວກເຂົາໃຊ້ວິທີໃນການສັງເກດຄວາມຮູ້ສຶກ ແລະ ປະສົບການຂອງມະນຸດ. ຕາມທິດສະດີນີ້ ຈິດໃຈມີສາມອົງປະກອບຫຼັກ ຄື ໜຶ່ງ ຄວາມຮູ້ສຶກ, ສອງ ຄວາມຮູ້ສຶກຕອບສະໜອງ, ສາມ ພາບຄິດ. ແນວຄິດນີ້ເປັນຈຸດເລີ່ມຕົ້ນສຳຄັນຂອງວິຊາຈິດຕະວິທະຍາ, ແມ່ນມີຂໍ້ຈຳກັດໃນຄວາມເຊື່ອຖືໄດ້. ຂໍ້ທີ 2.2 ກຸ່ມໜ້າທີ່ແຫ່ງຈິດ ແມ່ນກຸ່ມແນວຄິດຂອງນັກຈິດຕະວິທະຍາຊາວອາເມລິກາ ໂດຍມີທ່ານ ຈອນ ດິວອີ ແຫ່ງມະຫາວິທະຍາໄລຊິກາໂກ ແລະ ທ່ານ ວິນລຽມ ເຈນ ແຫ່ງມະຫາວິທະຍາໄລຮາວາດ ເຊິ່ງເປັນຜູ້ເກັບກຳກຸ່ມແນວຄວາມຄິດມະນຸດຕ້ອງປັບຕົວໄປຕາມສະພາບແວດລ້ອມ ຈຶ່ງເກີດມີຄວາມສົນໃຈວ່າ ຂະບວນການທາງຈິດກ່ຽວຂ້ອງກັບພຶດຕິກຳຕ່າງໆຂອງຮ່າງກາຍ ແລະ ມີຈຸດປະສົງຄົ້ນຄວ້າກໍຄື ເພື່ອສຶກສາຄວາມສຳພັນລະຫວ່າງພາວະທາງຈິດ ແລະ ພຶດຕິກຳຕ່າງໆຂອງມະນຸດ. ສະຫຼຸບລວມແລ້ວ, ກຸ່ມໜ້າທີ່ແຫ່ງຈິດແມ່ນມະນຸດເຮົາຕ້ອງປັບຕົວໄປຕາມສະພາບແວດລ້ອມ. ຈິດ ແລະ ຄວາມຮູ້ສຶກນຶກຄິດຂອງເຮົາກໍຈະປ່ຽນແປງໄປຕາມສະພາບແວດລ້ອມທີ່ເກີດຂຶ້ນນັ້ນໆ ແລະ ການຈື່ຈຳກໍຈະປ່ຽນແປງໄປຕາມອີກດ້ວຍ. ຂໍ້ທີ 2.3 ກຸ່ມພຶດຕິກຳນິຍົມ. ກຸ່ມພຶດຕິກຳນິຍົມມີເນື້ອໃນເວົ້າເຖິງຄວາມສຳພັນລະຫວ່າງສິ່ງກະຕຸ້ນກັບພຶດຕິກຳທີ່ສະແດງອອກ ຫຼື ເຄີຍເອີ້ນວ່າການຕອບສະໜອງ. 2.4 ກຸ່ມປັນຍານິຍົມ. ກຸ່ມປັນຍານິຍົມຍັງຖືກເອີ້ນວ່າກຸ່ມແກນສະກອນ ເປັນແນວຄິດຂອງກຸ່ມນັກຈິດວິທະຍາແຫ່ງວິທະຍາໄລແບງ ປະເທດເຢຍລະມັນ ເຊິ່ງແມ່ນທ່ານ ແມັກ ເວີເມີ ເປັນຜູ້ນຳ. ເປັນແນວຄວາມຄິດທີ່ບໍ່ເຫັນພ້ອມກັບການວິເຄາະຫາຈິດທາດ, ເປັນກຸ່ມແກນສະກອນທີ່ຍັງບໍ່ເຫັນພ້ອມກັບແນວຄວາມຄິດຂອງກຸ່ມພຶດຕິກຳນິຍົມ, ແຕ່ມະນຸດຍັງມີການຄົ້ນຄວ້າ, ການຈື່, ການວາງແຜນ, ການຕັດສິນໃຈ, ເຊິ່ງເປັນຂະບວນການທາງປັນຍາການຄົ້ນຄວ້າ ເຊັ່ນ ການສຳຜັດ, ການຮູ້, ການສ້າງມະໂນທັດ, ການແກ້ບັນຫາ ແລະ ການຈື່. 2.5 ກຸ່ມຈິດວິເຄາະ ແມ່ນກຸ່ມທີ່ມີແນວຄິດຖືກພັດທະນາຂຶ້ນໂດຍນັກການແພດຄົນໂອຕິກ ທ່ານ ຊິກມັນ ຟອຍ ຈາກປະສົບການບຳບັດຮັກສາຄົນເຈັບທີ່ມີຄວາມບົກຜ່ອງທາງຈິດ ເຮັດໃຫ້ທ່ານ ຟອຍ ມີຄວາມຄິດວ່າມະນຸດເຮົາມີພາວະທາງຈິດສາມພາກສ່ວນ ຄື ພາກສ່ວນທີໜຶ່ງ ຈິດຮູ້ສຳນຶກ ແມ່ນສິ່ງທີ່ຄິດ ແລະ ຮູ້ສຶກຕົວໃນປັດຈຸບັນ. ສອງ ຈິດໃຕ້ສຳນຶກ ຫຼື ຈິດກ່ອນສຳນຶກ ແມ່ນພາວະຈິດທີ່ບໍ່ຮູ້ສຶກຕົວເປັນບາງຄັ້ງຄາວ, ມີການປະພຶດຫຍັງລົງໄປໂດຍບໍ່ຮູ້ຕົວ ໂດ ໂດຍຕັ້ງໃຈ. ສາມ, ຈິດໃຕ້ສຳນຶກ ແມ່ນພາວະຈິດທີ່ເຈັບປວດເອົາສິ່ງທີ່ປາດຖະໜາທີ່ຈະເຮັດ ແຕ່ບໍ່ໄດ້ເຮັດຕາມຈຸດປະສົງ ແລະ ເປັນການເກັບກົດເອົາໄວ້ໂດຍບໍ່ຮູ້ສຶກຕົວ. ຂໍ້ 2.6 ກຸ່ມມະນຸດນິຍົມ ນຳໂດຍທ່ານວ່າ ອາບຣາແຮມ ມາສໂລ ທີ່ຖືກພັດທະນາຂຶ້ນໃນປີ 1950 ໂດຍມີຄວາມມຸ່ງໝັ້ນໃນທີ່ຄັດຄ້ານຂອງກຸ່ມພຶດຕິກຳນິຍົມ ແລະ ຈິດຕະວິເຄາະ ທ່ານ ຄານ ໂຣເຈີ ໂດຍເອີ້ນວ່າພະລັງງານທີສາມ. ຕາມທັດສະນະຄະຕິຂອງກຸ່ມນີ້, ພຶດຕິກຳນິຍົມ ແລະ ຈິດຕະວິເຄາະ ລວມທັງປັນຍານິຍົມໄດ້ໃຫ້ຄຳຕອບມີຄວາມຄຸນຄ່າຂອງເປັນມະນຸດ. ຄວາມຈິງແລ້ວມະນຸດມີຄວາມຫວັງດີ. ສິ່ງທີ່ນັກຈິດຕະວິທະຍາສົນໃຈກໍຄືການພັດທະນາຄວາມເປັນມະນຸດໃຫ້ເຖິງຈຸດສູງສຸດທີ່ຄົນຈະໄປເຖິງ. ແຕ່ລະຄົນມີລັກສະນະເປັນຂອງຕົນບໍ່ຄືຜູ້ອື່ນ. ຈິດຕະວິທະຍາກຸ່ມນີ້ບໍ່ເຫັນພ້ອມກັບການສຶກສາຄົ້ນຄວ້າຂອງນັກວິທະຍາສາດ ຈະເຮັດໃຫ້ມະນຸດມີສະພາບເໝືອນກັບວັດຖຸ ຫຼື ເຄື່ອງປະຈັກ. ຂໍ້ 3.1 ຈິດຕະວິທະຍາການວັດກ່ຽວກັບຈິດ ແມ່ນສາຂາທີ່ມີການສຶກສາຄົ້ນຄວ້າເຖິງເຕັກນິກ ວິທີການສ້າງພັດທະນາເຄື່ອງມືໃຊ້ເຂົ້າໃນການວັດແທກຄຸນລັກສະນະ ແລະ ພຶດຕິກຳຂອງມະນຸດ ເຊັ່ນ ການວັດສະຕິປັນຍາ, ຄວາມຮັກ, ຄວາມສົນໃຈ, ແຮງຈູງໃຈ, ທັດສະນະຄະຕິ, ບຸກຄະລິກກະພາບ ແລະ ທົດສອບ ແລະ ເຄື່ອງມືສາມາດເຂົ້າໃຊ້ໃນການສຶກສາຄົ້ນຄວ້າໃນສາຂາວິທະຍາຈິດຕະວິທະຍາອື່ນໆອີກ. ຂໍ້ທີ 3.1 ຈິດຕະວິທະຍາ ແມ່ນສາຂາວິຊາທີ່ຄົ້ນຄວ້າຈິດຕະເຕັກນິກ ແລະ ວິທີການຊ່ວຍເຫຼືອ ແລະ ບຳບັດຜູ້ທີ່ມີພຶດຕິກຳຜິດປົກກະຕິ ເຊັ່ນ ພວກປັນຍາອ່ອນ, ພວກໂລກຈິດ, ພວກເປັນໂລກປະສາດ. ສ່ວນຫຼາຍແມ່ນຖືກເອົານຳໃຊ້ໃນວຽກງານຂອງໂຮງໝໍໂລກຈິດສຸຂະພາບ ແລະ ຄລີນິກ. ຂໍ້ທີ 3.7 ຈິດຕະວິທະຍາໃຫ້ແກ່ການປຶກສາ ແລະ ແນະແນວ ແມ່ນສາຂາວິຊາທີ່ມີການສຶກສາຄົ້ນຄວ້າເຖິງເຕັກນິກ ວິທີການຊ່ວຍເຫຼືອຄົນປົກກະຕິທົ່ວໄປ ແຕ່ມີບັນຫາໃນການປັບຕົວ ຫຼື ມີພຶດຕິກຳຜິດປົກກະຕິ ແຕ່ບໍ່ຮຸນແຮງ ສາມາດເຮັດໃຫ້ມີການປັບຕົວ ຫຼື ແກ້ໄຂບັນຫາໄດ້. ຂໍ້ທີ 3.8 ຈິດຕະວິທະຍາໃນການສຶກສາ ແມ່ນສາຂາທີ່ມີການຄົ້ນຄວ້າວິໄຈເຖິງພຶດຕິກຳທີ່ກ່ຽວຂ້ອງການຮຽນການສອນ ເພື່ອໃຫ້ການຮຽນການສອນມີປະສິດທິພາບ ແລະ ປະສິດທິຜົນ. ເປັນວິທີ່ມີຂອບເຂດກວ້າງຂວາງ ສຳພັນກັບວິຊາອື່ນໄດ້ຫຼາກຫຼາຍ ເຊັ່ນ ຈິດຕະວິທະຍາພັດທະນາການ ແລະ ຈິດຕະວິທະຍາບຸກຄະລິກກະພາບ ແລະ ອື່ນໆ. ຂໍ້ 3.1.9 ຈິດວິທະຍາການຮຽນຮູ້. ຈິດວິທະຍາການຮຽນຮູ້ ມັນແບ່ງອອກເປັນສີ່ກຸ່ມໃຫຍ່ ດັ່ງນີ້ ໜຶ່ງ ທິດສະດີພຶດຕິກຳພາຍນອກ, ສອງ ທິດສະດີຂະບວນການໃນສະໝອງ, ສາມ ທິດສະດີການຮຽນຮູ້ຜ່ານສັງຄົມ, ສີ່ ທິດສະດີການສ້າງຄວາມຮູ້ດ້ວຍຕົນເອງ. ຂໍ້ 3.1.10 ຈິດວິທະຍາອຸດສາຫະກຳ ແມ່ນສາຂາໜຶ່ງຂອງຈິດວິທະຍາທີ່ມຸ່ງໄປທີ່ການເຂົ້າໃຈ ແລະ ພຶດຕິກຳ ແລະ ຄວາມຮູ້ຂອງມະນຸດໃນສະຖານທີ່ ຄວາມຮູ້ສຶກຂອງມະນຸດໃນສະຖານທີ່ເຮັດວຽກ ມາຊ່ວຍໃຫ້ອົງກອນສ້າງສະພາບແວດລ້ອມການເຮັດວຽກທີ່ປອດໄພ ແລະ ມີປະສິດທິພາບ ແລະ ເຮັດໃຫ້ພະນັກງານມີແຮງຈູງໃຈ. ວິທີການຄົ້ນຄວ້າຈິດຕະວິທະຍາ ຄືວິທີການສັງເກດ ແລະ ວິທີການຄົ້ນຄວ້າທີ່ຕ້ອງໄດ້ຮັບການຝຶກຝົນໃນເລື່ອງການສັງເກດ, ການບັນທຶກພຶດຕິກຳຕາມຄວາມເປັນຈິງທີ່ໄດ້ສັງເກດເຫັນ ແລະ ການຕີຄວາມໝາຍຂໍ້ມູນຈະຕ້ອງໄດ້ຊັດເຈນ, ບໍ່ລຳອຽງ ຫຼື ໃຊ້ຄວາມຄິດເຫັນສ່ວນຕົວເຂົ້າມາກ່ຽວຂ້ອງ. ວິທີການສຳຫຼວດຄືວິທີການສຳພາດ ແລະ ການສອບຖາມ. ວິທີການທົດສອບແມ່ນຈະເລືອກໃຊ້ແບບທົດສອບເຊິ່ງມີຫຼາຍຊະນິດໃຫ້ເໝາະສົມ ແລະ ຕ້ອງມີຄວາມຮູ້ຄວາມຊຳນານໃນການທົດສອບແບບນັ້ນຢ່າງພຽງພໍ. ວິທີການຄົ້ນຄວ້າຂອງຈິດຕະວິທະຍາ ວິໄຈຂໍ້ມູນກ່ຽວກັບຈິດຕະວິທະຍາມີຫຼາຍວິທີການ ຄືບົດຮຽນນີ້ຈະເວົ້າເຖິງພຽງແຕ່ຫົກວິທີການ ຄືວິທີການສັງເກດ, ການຄົ້ນຄວ້າ, ການຝຶກຝົນ ແລະ ການບັນທຶກພຶດຕິກຳ, ວິທີການຄົ້ນຄວ້າຂໍ້ມູນຢ່າງຊັດເຈນ ແລະ ບໍ່ລຳອຽງ ກໍຄື ສອງ ວິທີການສຳຫຼວດຈະໃຊ້ວິທີການການສຳພາດ ແລະ ວິທີການທົດສອບ ຄືວິທີການແບບເຄລິກ ຄື ຊຶ່ງມີຫຼາຍຊະນິດ, ຄວາມເໝາະສົມ, ຄວາມຮູ້, ຄວາມຊຳນານໃຊ້ແບບທົດສອບນັ້ນໆ ແລ້ວກະວິທີການແບບທົດລອງຈະເຮັດໃນຫ້ອງ ຫຼື ນອກຫ້ອງ. ໃນການທົດສອບກໍຄືການທົດສອບໃນຫ້ອງປະຕິບັດການ ແລ້ວກະວິທີການວິໄຈຜົນກໍຄືວິທີການວິໄຈຜົນ ວິທີໃຊ້ການເດີນເຂົ້າໃນການຄົ້ນຄວ້ານັ້ນ ພວກເຮົາບໍ່ສາມາດທີ່ຈະກຳນົດໄວ້ວ່າວິທີການໃດສຳຄັນ, ພວກເຮົາຕ້ອງສັງເກດ ແລະ ໃຊ້ວິທີເຫັນວ່າເໝາະສົມ ກໍຈະເຮັດໃຫ້ຜົນຂອງການຄົ້ນຄວ້າວິໄຈນັ້ນສົມບູນແບບຍິ່ງຂຶ້ນ.